ສະບາຍດີພໍ່ແມ່ພີ່ນ້ອງລຸງປ້ານ້າອາເບິດສູ່ຜູ້ສູ່ຄົນເນາະ. ກ່ອນຈະຄອມເມັນ ກ່ອນຈະແຊຄລິບເນາະ ໂປດພິຈາລະນາໃນການຮັບຊົມຮັບຟັງ, ຟັງໃຫ້ຈົບຄລິບ, ຟັງໃຫ້ມີເຫດມີຜົນ, ຄອມເມັນໃຫ້ມີເຫດແລະຜົນ, ບໍ່ຕ້ອງດຣາມາ, ບໍ່ຕ້ອງໃຊ້ຄວາມຫຍາບຄາຍຕໍ່ກັນເນາະ. ອັນນີ້ຂ້າພະເຈົ້າຊິມາເວົ້າຕໍ່ຄລິບທີ່ແລ້ວ ທີ່ຂ້າພະເຈົ້າເວົ້າເຖິງຄູບາງຄົນເນາະ. ຂ້າພະເຈົ້າບໍ່ໄດ້ໝາຍເຖິງຄູທົ່ວປະເທດເນາະ, ໃຫ້ທ່ານໄປຟັງຄລິບຄືນໄດ້ເນາະ, ເພາະວ່າຂ້າພະເຈົ້າເວົ້າວ່າບາງໂຮງຮຽນ ແລະ ບາງຄູເນາະ ທີ່ມີພຶດຕິກຳແບບນັ້ນເນາະ. ບາງຄົນຄອມເມັນມາດ່າຂ້ອຍວ່າປັນຍາອ່ອນ, ລູກກໍເລີຍປັນຍາອ່ອນຕາມ. ບາງຄົນວ່າພໍ່ຈ້າ ລູກກໍຈ້າຕາມເນາະ, ພໍ່ບໍ່ສະຫຼາດ ລູກກໍເລີຍບໍ່ສະຫຼາດຕາມເນາະ. ມີຫຼາຍໆຄອມເມັນເນາະ, ແຕ່ຂ້າພະເຈົ້າກໍຄັດເອົາຄອມເມັນທີ່ແຮງເກີນມາຂຶ້ນໃຫ້ທ່ານເບິ່ງເນາະ ວ່າສົມຄວນບໍ່ເນາະ. ຂ້າພະເຈົ້າເວົ້າຫັ້ນ ເປັນຫຍັງຈຶ່ງເວົ້າແນວນັ້ນ? ບາງຄົນວ່າເປັນຫຍັງເຈົ້າບໍ່ສອນເອງ? ປັດຈຸບັນນີ້ປະເທດລາວພັດທະນາໄປແລ້ວ, ມີໂຮງຮຽນ, ສະນັ້ນເຮົາມີລູກ ເຮົາຕ້ອງສົ່ງເຂົ້າໂຮງຮຽນເນາະ. ບໍ່ສະນັ້ນກໍຍຸບໂຮງຮຽນເລີຍ, ພວກເຮົາຊິສອນເອງເນາະ. ແຕ່ວ່າປັດຈຸບັນມັນມີໂຮງຮຽນ, ເຮົາຈຶ່ງສົ່ງລູກເຮົາໄປເຂົ້າໂຮງຮຽນເນາະ. ປັດຈຸບັນນີ້ລັດຖະບານເພິ່ນຢາກໃຫ້ລູກຫຼານໄປເຂົ້າໂຮງຮຽນເພື່ອສຶກສາຮ່ຳຮຽນ. ຖ້າຮຽນບໍ່ຈົບປະຖົມ ຫຼື ມັດທະຍົມ, ເພິ່ນບໍ່ສາມາດອອກບັດຜ່ານແດນໃຫ້ໄດ້ເນາະ. ນີ້ ບັນຫາມັນຕົກຢູ່ໃສ? ຕົກຢູ່ຄູ. ຢູ່ໂຮງຮຽນມັນຕ້ອງມີຄູ. ຄູມີໜ້າທີ່ຮັບຜິດຊອບຫຍັງ? ແມ່ນຫຍັງກໍຊິໂຍນໃຫ້ແຕ່ພໍ່ແມ່ນັກຮຽນ. ບໍ່ຊັ້ນເຂົາກໍສອນໂຮງຮຽນຢູ່ເຮືອນເອງ. ຖ້າມີໃບອະນຸຍາດອະນຸມັດອອກໃບປະກາດໃຫ້ເຂົາເນາະ, ເຂົາກໍຊິສອນເອງໝົດທຸກຄົນຫັ້ນແຫຼະ. ແຕ່ໃນເມື່ອໄປຝາກໂຮງຮຽນແລ້ວ, ເຂົາບໍ່ໄດ້ຝາກຟຣີເດ້, ແຕ່ລະເດືອນຈ່າຍເນາະ. ຈ່າຍ, ບາງໂຮງຮຽນຈ່າຍເປັນລ້ານ. ບາງໂຮງຮຽນຈ່າຍເປັນ 2-3 ລ້ານ, ລູກຫຼາຍຄົນ. ສະນັ້ນເມື່ອເອົາລູກໄປຝາກໂຮງຮຽນແລ້ວ, ເຂົາກໍຄວາມຫວັງທີ່ຢາກໄດ້ກໍຄືຄວາມຮູ້ຄວາມສາມາດຂອງລູກ. ບໍ່ແມ່ນວ່າພໍ່ຈ້າແລ້ວກໍຊິໃຫ້ຈ້າຕາມ, ບໍ່ແມ່ນເດ້ເນາະ. ອັນນີ້ເວົ້າເຖິງສະເພາະຄູທີ່ຍັງອ່ອນທັກສະໃນການສິດສອນເນາະ. ຂ້າພະເຈົ້າເຫັນຄູທີ່ເກັ່ງເນາະ, ເຂົາມັກລົງຕິກຕັອກ ລົງເຟສບຸກເນາະ. ລະດັບອະນຸບານນີ້ນະ, ເຂົາຈັບບິກຈັບສໍຍັງບໍ່ໄດ້, ເຂົາຮຽນວິຊາປາກເປົ່າເນາະ, ເອົາຮູບນັ້ນຮູບນີ້ມາໃຫ້ຫຼານນ້ອຍເບິ່ງເນາະ, ເພື່ອທົດສອບຄວາມຈຳ ແລະ ຄວາມຮູ້ທີ່ອ່ານບໍ່ໄດ້ ຍັງຂຽນບໍ່ເປັນ, ແຕ່ວ່າເຂົາຮູ້ວ່າໂຕນັ້ນເປັນໂຕນີ້, ໂຕ A ໂຕ B ເຂົາຮູ້ເນາະ, ແຕ່ວ່າເຂົາຍັງບໍ່ສາມາດຂຽນເປັນເນາະ. ຖ້າຄູຄົນໃດຍັງອ່ອນດ້ານທັກສະການສຶກສາຮ່ຳຮຽນ ເພື່ອຖ່າຍທອດໃຫ້ລູກຫຼານນີ້ນະ, ຄວນໄປສຶກສາຄືນເນາະ. ບໍ່ແມ່ນອັນໃດກໍຊິໂທດແຕ່ພໍ່ແມ່ບໍ່ສອນ. ຄັນລູກຂ້ອຍນີ້ນະ ມັນຮຽນນຳຂ້ອຍທຸກມື້ທຸກມື້ຢູ່ເຮືອນ, ຂ້ອຍຊິເອົາໄປເຮັດຫຍັງໂຮງຮຽນ? ມັນໄດ້ເສຍເງິນ. ໃນເມື່ອເສຍເງິນໃຫ້ໂຮງຮຽນ, ໂຮງຮຽນຕ້ອງມີຄວາມຮັບຜິດຊອບ. ຄວາມຮັບຜິດຊອບສອນແນວໃດ? ຖ່າຍທອດແນວໃດໃຫ້ນັກຮຽນເຂົ້າໃຈງ່າຍໆເນາະ. ໃນເມື່ອໂຕອ່ອນແລ້ວ, ພໍ່ແມ່ນັກຮຽນເຂົາມີຂໍ້ຕຳໜິຕິຊົມ, ເຈົ້າກໍຄວນປັບປຸງປ່ຽນແປງຕົວເອງເນາະ. ອັນທີ່ຢາກໃຫ້ຫຼານນ້ອຍໄປຮຽນເພີ່ມນີ້ນະ, ຕ້ອງຖາມຕົວເອງກ່ອນ. ອັນດັບແລກຕ້ອງຖາມຕົວເອງກ່ອນວ່າ ເຮົາເປັນຄູເປັນຫຍັງອັນສອນນັກຮຽນ, ນັກຮຽນຈຶ່ງບໍ່ເຂົ້າໃຈ? ເຮົາຕ້ອງຕັ້ງຄຳຖາມໜຶ່ງຄຳຖາມເນາະ, ເຮົາຄວນໄປຮຽນບໍ່ ຫຼືຈະໃຫ້ຫຼານນ້ອຍມາຮຽນເນາະ? ຖ້າໃຫ້ຫຼານນ້ອຍມາຮຽນ, ເຮົາຕ້ອງແບ່ງຫ້ອງໜຶ່ງຈັກຄົນ, ບໍ່ແມ່ນເອົາລະດັບສ່ຳເກົ່າທີ່ສອນຫ້ອງທຳມະດາ 20 ຄົນ, 15 ຄົນຫາ 20 ຄົນ, ມັນກໍສ່ຳບໍ່ບວດແດ່ແນວນີ້ເນາະ. ໃຫ້ພິຈາລະນາຄືນ ສະເພາະຄົນທີ່ອ່ອນເນາະ, ບໍ່ໄດ້ໝາຍເຖິງຄູທົ່ວປະເທດເດີ. ອັນນີ້ເວົ້າສະເພາະຄູທີ່ມັນຍັງອ່ອນ, ບໍ່ມີທັກສະໃນການສຶກສາ, ໃນການຖ່າຍທອດບົດຮຽນໃຫ້ຫຼານນ້ອຍ. ອັນນີ້ເວົ້າສະເພາະຄູທີ່ຍັງອ່ອນດ້ານທັກສະໃນການສິດສອນເນາະ. ສອງມາ, ອຳນວຍການນະເນາະ, ໃນເມື່ອເຂົາຕຳໜິຕິຊົມໄປແລ້ວ, ເຈົ້າຄວນລວມຄູນີ້ມີຈັກຄົນ? ຄວນເບິ່ງວ່າຄູຜູ້ນີ້ມັນສອນໄດ້ແທ້ບໍ່ ລະດັບໃດເນາະ, ເຈົ້າຄວນເບິ່ງ. ບໍ່ແມ່ນວ່າຄູຂຶ້ນສອນແລ້ວ ດີ້ນໂທລະສັບກໍຢ່າ, ຫຼານນ້ອຍເອົາໂທລະສັບລັກໄປໂຮງຮຽນ ຈຸ້ມຫົວກັນຢູ່ກໍຢ່າ ມັນບໍ່ສົນໃຈ, ອັນນັ້ນກໍບໍ່ຖືກເນາະ. ໃນເວລາຮຽນ ທ່ານຕ້ອງບໍ່ໃຫ້ເຂົາດີ້ນໂທລະສັບ. ຄູຜູ້ສອນຫັ້ນກໍບໍ່ຕ້ອງໃຊ້ໂທລະສັບ ຊ່ວງເວລາເຈົ້າຊິສອນ 8 ໂມງເຄິ່ງນີ້ ຫາ 11 ໂມງເຄິ່ງນີ້ ມີວຽກຈຳເປັນຫຍັງກໍບໍ່ຕ້ອງໃຊ້. ຂ້າພະເຈົ້າໄປສອບຖາມໂຮງຮຽນໜຶ່ງ ທີ່ຂ້າພະເຈົ້າໄປສອບຖາມມາແລ້ວ, ຄູອາຈານນີ້ເພິ່ນບໍ່ໃຫ້ໃຊ້ໂທລະສັບເນາະ, ນັບແຕ່ບີບກະລິ່ງເຂົ້າຫ້ອງຮຽນ ຫ້າມຄູນັກຮຽນຫ້າມໃຊ້ໂທລະສັບ, ເອົາໄວ້ລັອກເກີພຸ້ນເບິດເນາະ, ຄູກໍຢ່າ ໃຜກໍຕາມຫ້າມໃຊ້. ຖ້າວຽກທາງຄອບຄົວມີບັນຫາ ໃຫ້ໂທເຂົ້າເບີອຳນວຍການເນາະ, ແຈ້ງອຳນວຍການ, ອຳນວຍການຈຶ່ງມາບອກ ຂໍອະນຸຍາດລົມໂທລະສັບ. ນີ້ ໂຮງຮຽນເຂົາມີລະບຽບແນວນັ້ນ, ແຕ່ວ່າບາງໂຮງຮຽນຍັງບໍ່ມີລະບຽບນີ້ເລີຍເນາະ. ແລ້ວກໍຂໍຝາກເຖິງຄົນທີ່ເມັ້ນວ່າປັນຍາອອກປັນຍາອ່ອນເນາະ, ເຮັດຫຍັງບໍ່ໄດ້ໂທດແຕ່ຄູ. ຂ້າພະເຈົ້າບໍ່ໄດ້ອັນໂທດເຈົ້າເດີ ນາງເດີເນາະ. ຄັນເຈົ້າມີຈັນຍາບັນເປັນຄູເນາະ ເຈົ້າບໍ່ຄວນເມັ້ນແນວນີ້ເນາະ, ແບບນີ້ນະເນາະ. ແລະຄົນທີ່ເອົາແຊແລ້ວໄປຟາດຫົວຂ່າວແລ້ວ ເຈົ້າກໍຄວນພິຈາລະນາກ່ອນເນາະ ກ່ອນຈະເວົ້າຄົນອື່ນ. ປັນຍາອ່ອນເນາະ ໂທດແຕ່ຄູເນາະ ເພາະມັນມີເຫດ ແລະ ປັດໄຈທີ່ໃຫ້ໂທດ. ໃນເມື່ອເຈົ້າເປັນຄູເນາະ ເວົ້າສະເພາະເດີ ຢ້ຳອີກຄັ້ງ ເວົ້າສະເພາະຄູທີ່ອ່ອນເນາະ ອັນທີ່ເວົ້ານີ້ເດີ ຄູດີຂໍຊົມເຊີຍ ຄູເກັ່ງຂໍຊົມເຊີຍ ເວົ້າສະເພາະຄົນທີ່ຍັງອ່ອນທັກສະ ເອົາ ເນາະ ຕ້ອງປັບປຸງປ່ຽນແປງຕົວເອງໄດ້ເນາະ. ແຕ່ລະເດືອນນີ້ນະ ທ່ານຕ້ອງສະຫຼຸບເບິ່ງ ເດືອນນີ້ມີນັກຮຽນອ່ອນຈັກຄົນເນາະ ແລະ ຫ້ອງຖັດໄປນີ້ມີນັກຮຽນອ່ອນຈັກຄົນເນາະ ຄັດໃຫ້ເຂົາມາຢູ່ນຳກັນ ແລ້ວຈະສອນສະເພາະເຂົາເນາະ. ໂອ້ ສອນສະເພາະເຂົາຍັງບໍ່ໄດ້ເນາະ ຕ້ອງການໃຫ້ຮຽນເພີ່ມເນາະ ປະສານຫາພໍ່ແມ່ນັກຮຽນ ເອີ້ນພໍ່ແມ່ນັກຮຽນມາລົມຕໍ່ໜ້າກັນນີ້ ວ່າ ໂອ້ ລູກເຈົ້າຮຽນບໍ່ໄດ້ໃດ ສອນກໍບໍ່ໄດ້ໃດ ຄວນເຮັດແນວໃດ? ຄັນເຈົ້າຮັກລູກສິດເນາະ ສະໄໝທີ່ເຮົາຮຽນເດ້ຊັ້ນ ມີບາງຄົນເນາະ ເວົ້າວ່າ ໂອ້ ນັກຮຽນເປັນ 20 30 ຄົນ ຄູຜູ້ດຽວ. ສະໄໝເຮົາຮຽນປະຖົມ ໂຮງຮຽນລັດ ພື້ນທີ່ມີນ້ອຍເນາະ ສະໄໝຂ້ອຍຮຽນ ອາຍຸ 8 ປີຈຶ່ງໄດ້ເຂົ້າ ປ.1 ບັດນີ້ນັກຮຽນ 40 ຄົນ ແຕ່ຄູອາຈານເພິ່ນສອນດີໃດ ເຮົາຂຽນບໍ່ເປັນ ເພິ່ນຈັບມືມາຂຽນຕົວ ກ ນີ້ນະ ກ ໄກ່ ຂ ໄຂ່ ຮອດ ຮ ເຮືອນ ນີ້ ເພິ່ນຍັງອາລຸມປຸ້ມປົວມາຈົນຈົບ ປ.5 ແລ້ວໄປຕໍ່ມັດທະຍົມ. ຕໍ່ມັດທະຍົມນີ້ມັນກະມີຫຼາຍຫ້ອງຢູ່ເນາະ ມັນມີຫ້ອງ A ຫ້ອງ B ຫ້ອງ C ຫ້ອງ C ແມ່ນຫ້ອງອ່ອນທີ່ສຸດ. ແຕ່ລະເດືອນຕ້ອງເສັງຄັດເລືອກນັກຮຽນເກັ່ງ ຜູ້ໃດເກັ່ງໄປຢູ່ຫ້ອງ A ຜູ້ໃດປານກາງ B C D ກໍວ່າກັນໄປ. ນີ້ ເພິ່ນກໍຍັງເຮັດໄດ້. ແຕ່ວ່າສະໄໝນີ້ ຂ້າພະເຈົ້າກໍບໍ່ເຂົ້າໃຈ ຄູບາງຄົນຍັງອ່ອນທາງດ້ານທັກສະໃນການຮ່ຳຮຽນ ຮຽນຮູ້ຕ່າງໆ. ວ່າແຕ່ນັກຮຽນຕິດເກມ ຊາວຄູກໍຍັງຕິດໜັງ ສະປອຍໜັງ ໄປຈອບເບິ່ງ ໂອ້ ເບິ່ງສະປອຍໜັງ ເອົາປຶ້ມແບບຮຽນມາບັງໄວ້ ແລ້ວເອົາໂທລະສັບໃສ່ ເບິ່ງເຂົາສະປອຍໜັງ. ສາຍສະເບົາ ດຽວນີ້ບໍ່ຍັງມີສາຍແລ້ວ ສາຍບລູທູດ ຍັດເຂົ້າເອົາໂຟມປົກລຽບຮ້ອຍ. ນັກຮຽນຕີກັນຢູ່ທາງຫຼັງກໍບໍ່ສົນ ນັກຮຽນຫຸ້ມເບິ່ງກາຕູນຢູ່ທາງຫຼັງກໍບໍ່ສົນໃຈ. ພິມເຈ້ຍໃຫ້ ກັອບປີ້ ຫຼານນ້ອຍ ກ່າຍນີ້ໃຫ້ແລ້ວເດີ ວຽກບ້ານກໍກ່າຍນີ້ເດີ ແລ້ວເອົາເມືອໃຫ້ພໍ່ໃຫ້ແມ່ສອນເດີ. ຕົວຢ່າງກໍບໍ່ໃຫ້ ບັດນີ້ ຊິໃຫ້ເຮົາຕຳໜິໃຜ ຄັນບໍ່ຕຳໜິຄູ? ບາງຄົນເພິ່ນວ່າ ລູກເຈົ້າອ່ອນຜູ້ດຽວ ແຕ່ຄົນອື່ນພັດໄດ້. ເຈົ້າແນ່ໃຈບໍ່? ລູກຂ້ອຍເປັນທີ 16 ເປັນທີ 23 ນັກຮຽນມີ 30 ຄົນ ນອກຈາກ 23 ກັບ 24 ນີ້ ຍັງມີຕໍ່ໄປຮອດ 30. ຄິດແນວນັ້ນເນາະ. ອັນທີ່ມາເວົ້າໃຫ້ສະເພາະຄູບາງຄົນນີ້ນະ ບາງຄົນທີ່ຍັງອ່ອນທັກສະເນາະ. ຄົນທີ່ເມັ້ນຂ້າພະເຈົ້າປັນຍາອອກ ປັນຍາອ່ອນນີ້ນະ ທີ່ຂຶ້ນໜ້າຈໍນີ້ ຄວນໄປພິຈາລະນາຄືນກ່ອນເນາະ ກ່ອນຈະເວົ້າໃຫ້ຄົນອື່ນປັນຍາອ່ອນເນາະ. ຂ້າພະເຈົ້ານີ້ຍອມຮັບວ່າຕົວເອງໂງ່ ແລ້ວຈຶ່ງສົ່ງລູກໄປຮຽນໃຫ້ມັນສະຫຼາດກວ່າຂ້ອຍນີ້ນະເນາະ. ແຕ່ດັນໄປເຈີຄູບາງຄົນສອນແຮ່ງໜັກກວ່າຂ້ອຍອີກນັ້ນນະ. ກໍເລີຍຢາກຝາກໄປ ເພື່ອທາງໂຮງຮຽນໄດ້ປັບປຸງເນາະ ພິຈາລະນາ ຄູກໍເພື່ອປັບປຸງຕົວເອງ ໃນເມື່ອໄດ້ຮັບຄຳຕຳໜິຕິຊົມຈາກພໍ່ແມ່ນັກຮຽນເນາະ. ເຄີຍຕຳໜິຕິຊົມຢູ່ໃນກຸ່ມພໍ່ແມ່ນັກຮຽນເນາະ ເຄີຍເວົ້າໃຫ້ອຳນວຍການ ສຸດທ້າຍຄືເກົ່າ ນອກຈາກເອົາລູກຍ້າຍໂຮງຮຽນເທົ່ານັ້ນ ຈົບຂ່າວເນາະ. ເອົາ ອັນນີ້ກໍຂໍຝາກເຖິງທຸກໆທ່ານ ກ່ອນຈະເມັ້ນ ກ່ອນຈະແຊເນາະ ຄວນຟັງໃຫ້ຈົບ ແລະ ພິຈາລະນາຍານຄືນກ່ອນເນາະ. ຖ້າວ່າເວົ້າກະແທກແດກດັງກັນຫຼາຍ ມັນກໍໜັກໄປໜ້າເນາະ. ບາງຄົນວ່າ ໂອ້ ບໍ່ຄືແຕ່ເກົ່າເດ້ ເພິ່ນວ່າ. ແຕ່ເກົ່ານີ້ຕີໄດ້ ຕີໄດ້ ຮ້າຍໄດ້ ຜູ້ໃດຕີເນາະ. ສະໄໝນີ້ບໍ່ຕີກໍໄດ້ ສອນເຂົາແບບເດີມໆກໍໄດ້ ບໍ່ຈຳເປັນຕ້ອງຕີເຂົາດອກ. ເວົ້າເຂົາກໍຟັງຄວາມແລ້ວ ບໍ່ຕ້ອງໃຊ້ຄວາມຮຸນແຮງເນາະ. ດ່າເຂົາຫັ້ນ ດ່າແຕ່ເຂົາຫັ້ນໄດ້ເນາະ ແຕ່ວ່າຢ່າດ່າເຖິງພໍ່ເຖິງແມ່ ເພາະວ່າພໍ່ແມ່ເຂົານີ້ນະ ເຂົາບໍ່ໄດ້ໄປນັ່ງຮຽນນຳຫຼານນ້ອຍ ຈະໄປດ່າພໍ່ແມ່ເຂົາເຮັດຫຍັງເນາະ. ຄືຜູ້ທີ່ຄອມເມັນຂຶ້ນມານີ້ນະ ດ່າຮອດພໍ່ຮອດແມ່ນີ້ ຜິດໃດ໋ ຜິດກົດໝາຍມາດຕາທີ 207 ເນາະ. ຝາກໄວ້ໃຫ້ຄິດເດີ. ເອົາ ຂອບອົກຂອບໃຈພີ່ນ້ອງ ຜິດພາດປະການໃດ ຂໍໂທດຂໍອະໄພມາຍັງທີ່ນີ້ດ້ວຍ ຂໍຂອບໃຈ.